ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງ. ເປັນຫຍັງໝໍນີ້ຄືສະໂຫຼກເສເລງຢູ່ອັນນີ້ເນາະ? ຫັ້ນແຫຼະ ນັ່ງຢູ່ເງົາຄຳຫັ້ນແຫຼະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກັບມື້ນີ້ກໍເຂົ້າມາຫານ້ອງແດງເພິ່ນ ແຮງຈ່ອຍກວ່າເກົ່າບາດນີ້ ແຮງຈ່ອຍແຮງຜອມລົງເນາະ. ສົງໄສຊິມີຂ່າວດີບໍ່ຈັກແຫຼະ ໃຫ້ນ້ອງແດງເພິ່ນນີ້. ໃຜມັນມາຍ່ຽວໃສ່ບໍ່ເນາະ ໃນຕົ້ນຂາມນີ້ເນາະ. ຢາກໄປນັ່ງຢູ່ຕົ້ນຂາມນີ້ເດ້. ບໍ່ ນີ້ໂຕມານັ່ງນີ້ແດງ ນີ້ນັ່ງນີ້ ແດງຊິນັ່ງຢູ່ນີ້. ໂອເຄ ໂອເຄ ນີ້ນັ່ງນີ້. ໂອເຄ ສະພາບເຮົານະ ທຸກຄົນເຮົາກໍຕື່ນແຕ່ນອນເລີຍແຫຼະ ຫຼືບໍ່ໄດ້ນອນ. ສະບາຍດີປ້າລຸງດູ. ສະບາຍດີປ້າລຸງ. ເປັນຕາສົງສານແດ່ໝໍນີ້ກໍດີ. ເຮັດຈັ່ງໃດລະບາດນີ້? ມັນຊິເປັນຄລິບສຸດທ້າຍບໍ່ທີ່ເຂົ້າມາໃນນີ້? ຈັກຊິເປັນແນວໃດ ຈັກຊິເປັນ ຍັງເປັນຢູ່ບໍ່ນັ້ນນະ? ຍັງຄັນຢູ່. ເຊົາແລ້ວ ເຊົາແລ້ວ. ເຊົາແລ້ວ. ກໍຄືເໝັນຍ່ຽວແທ້ວ່າ ເຮີ້ຍ ມັນຍ່ຽວໃສ່ຕົ້ນຂາມນີ້. ແຂນຄືເປັນຂາເປັນຂາຢູ່ນະ. ອ້າວ ຂີ້ຝຸ່ນເຮີ້ຍ ບໍ່ໄດ້ຄ່ອຍອາບນ້ຳນະ ມັນກໍມີຝຸ່ນນະ ຢ່າງໜ້ອຍແຫຼະ. ເລື່ອງໝ່ອງຂາວນີ້ນະ ມັນນັ້ນຖືກນ້ຳ. ເລື່ອງຂອງເລື່ອງນີ້ ນ້ອງແດງນີ້ເດີ ແມ່ຮັກຂອງນ້ອງແດງນີ້ ທີ່ວ່າຝາກເງິນມາໃຫ້ບ່າວລາວນີ້ ຊື້ແບ້ ຊື້ແບ້ນີ້ ແລ້ວເຮົາກໍຖາມຫຼາຍເທື່ອຫຼາຍທີແລ້ວ ຖາມທັງໂຕນ້ອງເພິ່ນນີ້ ວ່າຊິເອົາແບ້ບໍ່ ຫຼືຊິເອົາເງິນ? ທາງນ້ອງເພິ່ນກໍວ່າຢາກໄດ້ເງິນເດ້ພີ່ນ້ອງເອີຍ. ບໍ່ປວດຂາບໍ່ ນັ່ງຢູ່ຫັ້ນນະບໍ່? ນັ່ງລົງແຈະໆໄດ້ນີ້ ຊັ້ນນັ່ງນີ້. ຮະ? ເອົາລະລົງມານັ່ງ ຕົວນີ້ ລະຫົວນີ້ບໍ່? ເອົາລະຫົວລົງມານັ່ງ. ກໍພິງໄວ້ຊື່ໆບໍ່ນີ້? ພິງໄວ້ຊື່ໆ. ບໍ່ຕົກຈາກຫົວກັນບໍ່ຊະ? ບໍ່ເນາະ ບໍ່ໆ ນີ້ໆ ລະຫົວເຂົາ ກໍພັງບໍ່? ເຂົາພັງ. ກິນເຂົ້າກັບຫຍັງມື້ນີ້? ຮະ? ກິນຂຽດ. ໃຜໄປຫາຂຽດ? ສາຄອນ. ແລ້ວນ້ອງໄປຫາເອງ ເອື້ອຍໄປຫາຊະບໍ່? ຫຶ? ເປັນເອື້ອຍໄປຫາບໍ່? ໂດຍ. ອໍ ເປັນເອື້ອຍໄປຫາ ໄດ້ຫຼາຍບໍ່? ໄດ້ພໍກິນ. ໄດ້ພໍກິນ. ມື້ນີ້ບໍ່ໄດ້ໄປທາງໃດ ຢູ່ເຮືອນເບິດມື້ບໍ່? ໂດຍ. ເອື້ອຍມາຫານະ ເມືອແຕ່ເຫິງແຫຼະ? ໂດຍ. ມື້ນີ້ບໍ່ໄດ້ໄປທາງໃດ ຢູ່ເຮືອນເບິດມື້ວ່າຊັ້ນພີ່ນ້ອງເອີຍ. ມື້ນີ້ສົງໄສນ້ອງແດງຊິມີຂ່າວດີເດີ ມື້ນີ້ເດີ. ບຸນຊິຫຼົ່ນທັບບໍ່ ຫຼືວ່າຈັ່ງໃດ ອັນນີ້ກໍດີເນາະ. ບຸນຊິຫຼົ່ນທັບເພິ່ນບໍ່ ຫຼືວ່າຈັ່ງໃດ ຊິມີຂ່າວດີ. ເພາະວ່າຜູ້ຫຼັກຜູ້ໃຫຍ່ຝາກເງິນມາໃຫ້ບ່າວລາວເປັນສະພານບຸນໃຫ້ນະ ຊື້ແບ້ນະ. ທີ່ຈິງຜູ້ໃຫຍ່ໃຈດີຄົນນີ້ເພິ່ນກໍຢູ່ປະເທດຟິນແລນນັ້ນແຫຼະພີ່ນ້ອງເອີຍ ຟິນແລນ ຫຼື ສະວິດເຊີແລນນີ້ແຫຼະ. ກໍຕ້ອງຂໍໂທດຂໍອະໄພເນາະ ເພິ່ນເປັນຄົນໄທ ລາວກໍສົງສານແຕ່ນ້ອງແດງຜູ້ດຽວອັນນັ້ນນະ. ເພິ່ນສົງສານແຕ່ລູກແດງນີ້ແຫຼະ ເພິ່ນວ່າ ຄົນອື່ນກໍຊ່າງຫົວເຂົາດອກລາວວ່າ. ອັນນີ້ກໍຊິເວົ້າຕົງໆຊະເຮົາວ່າພີ່ນ້ອງເອີຍເນາະ. ແລະຖ້າ FC ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍເກີດວ່າມີຄວາມຄິດຄວາມເຫັນແບບແຕກຕ່າງກັນໄປ ກໍສຸດແລ້ວແຕ່ເດີພີ່ນ້ອງເດີ. ອັນນີ້ຄືຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າເຈົ້າຂອງເງິນນີ້ ເພິ່ນມີຈຸດປະສົງຂອງເພິ່ນແບບນັ້ນເນາະ. ເຮົາກໍທຳຕາມຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະ ເຮົາຊິໄປຂັດຜູ້ຫຼັກຜູ້ໃຫຍ່ເພິ່ນ ໄປຂັດເຈົ້າຂອງເງິນເພິ່ນກໍບໍ່ໄດ້. ແຕ່ເລື່ອງໂຕນີ້ ຄືເງິນມື້ນີ້ນີ້ ບ່າວລາວຊິມອບໃຫ້ນ້ອງແດງເດ້. ເອົາບໍ່ນ້ອງແດງ? ເອົາບໍ່? ເອົາ. ເອົາ. ເອີຍ ມີເງິນເທົ່າໃດໃນໂຕດຽວນີ້? ຕິດໂຕມີເງິນເທົ່າໃດ? ໝົດແລ້ວ. ເບິດແລ້ວ. ຟັງເດີ ບ່າວລາວຊິບອກເດີ ຊິບອກແຕ່ຄວາມດີເດີ. ເງິນຈຳນວນນີ້ນະ ໃຫ້ເອົາໄປໃຊ້ໃຫ້ເປັນປະໂຫຍດເດີ ເຫັນບໍ່? ໂດຍ. ຢາກໄດ້ຫຍັງກໍໃຫ້ຊື້ເອົາເດີ ຢ່າໄປຫຼິ້ນສິ່ງທີ່ມັນບໍ່ດີ ເຫັນບໍ່? ຢ່າໄປຫຼິ້ນສິ່ງທີ່ມັນບໍ່ດີ ຢ່າໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີເດີ. ໂດຍ. ຢາກໄດ້ເປັດ ໄດ້ໄກ່ ໄດ້ແບ້ມາລ້ຽງກໍໃຫ້ຊື້ເອົາເອງ. ບາດນີ້ ພາະວ່າບ່າວລາວກະແນວໃດ ຊິບໍ່ໄດ້ຊື້ເຂົ້າມາໃຫ້ແລ້ວ ຫາຊື້ບໍ່ໄດ້ແລ້ວ. ຊິໃຫ້ຊື້ເອົາເອງ ເອົາເງິນໃຫ້ໄປຊື້ເອົາເອງໂລດບາດນີ້. ຈຳນວນເງິນກະ ໂອ້ ຫຼາຍເຕີບເດ້ 4000 ບາດພຸ້ນ ແຕ່ວ່າແລກເປັນເງິນກີບມາໃຫ້ ຕົກຢູ່ 2 ລ້ານປາຍ. ເງິນ 2 ລ້ານປາຍນີ້ຊິມາມອບໃຫ້ນ້ອງແດງ ເປັນເຈົ້າຂອງເງິນ. ຊິຈົບບໍ່? ແລ້ວກໍຈົບພາລະກິດບ່າວລາວບາດນີ້ ມີແຕ່ວ່າໃຫ້ນ້ອງແດງໄປໃຊ້ໃຫ້ເປັນປະໂຫຍດ ຢ່າໄປຊື້ແຕ່ຢາສູບ ແມ່ນບໍ່? ຊື້ເປັດຊື້ໄກ່ມາລ້ຽງ ຊື້ເປັດຊື້ໄກ່ມາລ້ຽງກໍຊື້ ນີ້ແຫຼະ ແມ່ນບໍ່ນ້ອງແດງ? ໂດຍ. ຢ່າໄປຊື້ຢາສູບ ແລ້ວກໍຢ່າໄປເອົາເງິນໃຫ້ໝູ່ເຫັນ ແລະເງິນນີ້ຊິເອົາໃຫ້ອ້າຍ ຫຼືໃຫ້ເອື້ອຍ ໃຫ້ໃຜກໍຕາມແຕ່ ແລ້ວແຕ່ນ້ອງແດງເດີ ຄິດເອົາເອງ ຈະໃຫ້ໃຜຖືໃຫ້ ຝາກໄວ້ນຳໃຜກໍແລ້ວແຕ່. ອັນນີ້ບ່າວລາວບໍ່ໄດ້ວ່າ ບໍ່ຕ້ອງໃຫ້ເດີຜູ້ນັ້ນຜູ້ນີ້ ຊິບໍ່ເວົ້າ ແລ້ວແຕ່ນ້ອງແດງ ເພາະມັນເປັນເງິນຂອງນ້ອງແດງແລ້ວ. ເຂົາຊິມາເວົ້ານຳຫຼັງອີກ. ແລ້ວແຕ່ນ້ອງແດງ ເພາະມັນເປັນເງິນນ້ອງແດງແລ້ວ ນ້ອງແດງຊິໃຫ້ໃຜມັນກໍສິດຂອງນ້ອງເດີ. ໃຫ້ກໍແລ້ວແຕ່ ຫຼືຊິໃຫ້ບໍ່ໃຫ້ກໍແລ້ວແຕ່ ເອົາແນວນັ້ນຊະ. ເຮົາກໍຊ່ອຍເຂົາມາຫຼາຍແລ້ວພີ່ນ້ອງເອີຍ ເນາະ ຊ່ອຍເຂົາມາຫຼາຍແລ້ວ. ຊ່ອຍເຂົາມາຫຼາຍ ແຕ່ເຂົາບໍ່ເຄີຍເຫັນ ເວົ້າແບບນີ້ຊະ. ເຂົາບໍ່ຄິດເຫັນຄວາມດີ ໃຜຊິວ່າແນວໃດກໍຊ່າງ ໃຜຊິດ່າມາກໍດ່າ ຄັນວ່າ ເອົາທີ່ສະບາຍໃຈແລ້ວນະ. ຜູ້ຫຼັກຜູ້ໃຫຍ່ຄົນໃດທີ່ບໍ່ມັກ ທີ່ບໍ່ພໍໃຈ ເຮົາກໍສຸດແລ້ວແຕ່ອັນນີ້ ເພາະວ່າ ສະພາບ ເຮົາກໍທຳດີທີ່ສຸດແລ້ວຫັ້ນນະ. ຄືເຂົາມາເວົ້າມື້ນີ້ກໍເສຍຄວາມຮູ້ສຶກ. ທຳດີທີ່ສຸດແລ້ວ ເພາະວ່າຄລິບທີ່ເຮົາປ່ອຍໄປລ່າສຸດ ທີ່ວ່ານາງພອນວິໄລເວົ້າໃຫ້ບ່າວລາວຫັ້ນແຫຼະ ກັບເອື້ອຍນ້ອງເຂົາ ລຸມບ່າວລາວ ຊິໃຫ້ບ່າວລາວຮັບໂທດຜູ້ດຽວ ແລ້ວກໍລ່າສຸດນີ້ວ່າ ຕາຍກໍບໍ່ ຕາຍກໍຊິບໍ່ໄປເຜົາຜີ. ຕາຍກໍບໍ່ໄປເຜົາ ແລ້ວກໍວ່າເຮົານີ້ເວົ້າເປັນຈັ່ງຊັ້ນຈັ່ງຊີ້ ມາສັ່ງມາສອນເຂົາ. ເຮົາມາສັ່ງມາສອນເຂົາ ເຮົາບໍ່ໄດ້ລ້ຽງເຂົາໃຫຍ່ມາແບບນີ້. ເຮືອນນີ້ຢາກໄດ້ກໍເອົາໄປ ເພາະວ່າເວົ້າແບບນີ້ ເຮົາກໍເລີຍເສຍຄວາມຮູ້ສຶກຕົງນີ້. ບໍ່ແມ່ນແຕ່ເຮົາເສຍຄວາມຮູ້ສຶກ ຜູ້ຫຼັກຜູ້ໃຫຍ່ໃຈດີທີ່ເພິ່ນໄດ້ເບິ່ງໄດ້ຊົມ ທີ່ເພິ່ນຊ່ອຍເຂົ້າມາ ເພິ່ນກະຊິບໍ່ຕ່າງຫຍັງຈາກເຮົາດອກ ກໍຊິເສຍຄວາມຮູ້ສຶກຄືກັນ ວ່າເປັນຫຍັງຕ້ອງເວົ້າແບບນີ້ ຕ້ອງເປັນແບບນີ້. ຄັນຊິວ່າເຂົາບໍ່ໄດ້ຮຽນມັນກໍບໍ່ແມ່ນດອກ. ຄືນ້ອງແດງນີ້ມັນບໍ່ຮູ້ຫຍັງດອກພີ່ນ້ອງເອີຍ ອັນນີ້ກໍດີ ເວົ້າຫູຊ້າຍມັນກໍທະລຸຫູຂວາພຸ້ນແຫຼະ. ຂະໜາດເຈົ້າເວົ້ານຳຍັງຟັງຢູ່. ຟັງຢູ່ນີ້ແດງ. ເຈົ້າຕ້ອງຖາມ. ຟັງຢູ່ບໍ່ບັກຫຳ? ຟັງຢູ່. ຫຶ? ອ້າຍໂຕມາຢູ່ບໍ່ນີ້? ບໍ່ ບໍ່ໄດ້ມາ. ບໍ່ໄດ້ມາຈັກມື້ແລ້ວ? ໄປຈັກມື້ແລ້ວ? ໄປຈັກມື້ແລ້ວ? ທີ່ມື້ເຮົາມາເຈີສອງມື້. ອັນນີ້ຄືເງິນຈຳນວນ 4000 ເດີພີ່ເນາະ ພີ່ອັນນັ້ນແຫຼະ ເພິ່ນບໍ່ປະສົງອອກນາມ ໃຫ້ນ້ອງແດງເພິ່ນເກັບໄວ້ເອງຊະບາດນີ້ ເພາະວ່າຈຸດປະສົງຫຼັກໆຂອງເພິ່ນກະຢາກໃຫ້ນ້ອງ ເພິ່ນຊ່ວຍເຫຼືອແຕ່ນ້ອງຢູ່ແລ້ວຫັ້ນນະ ເພາະວ່າເພິ່ນເມດຕາຄົນດຽວເທົ່ານີ້. ອັນນີ້ບ່າວລາວເວົ້າຕົງໆຊະເດີ 2 ລ້ານ 4 ແສນ. ໄດ້ອາບນ້ຳບໍ່ຈັກນ້ອງແດງນີ້ ຈັ່ງເຮັດໃຫ້ບ່າວລາວຈາມນີ້. ຈັກມື້ແລ້ວບໍ່ໄດ້ອາບນ້ຳບັກຫຳ? ອາບເລີຍ ຮະ? ອາບເລີຍ ອາບເລີຍ. ເສື້ອນີ້ຈັກມື້ແລ້ວຊິບໍ່ໄດ້ປ່ຽນ? ເສື້ອນີ້ຈັກມື້ແລ້ວ ເສື້ອນີ້? ປ່ຽນເລີຍ. ປ່ຽນເລີຍເລີຍ. ໂດຍ. ໂອ້ ຊົງກໍປ່ຽນເລີຍເລີຍເນາະ. ໂດຍ. ເງິນ 2 ລ້ານ 4 ແສນ ພີ່ນ້ອງເອີຍ. ອັນນີ້ກໍຊິມີ FC ດຣາມາເຂົ້າມາຢູ່ວ່າ ອ້າວ ທຳໄມໄມ່ໃຫ້ພີ່ເຂົາຖືບ້າງ? ທຳໄມໃຫ້ພີ່ເຂົາເກັບໃຫ້ບ້າງ? ເງິນຂອງພີ່ເຂົາ. ມັນໄມ່ໃຊ່ເງິນຂອງພີ່ເຂົານະຄັບຜົມ ຜູ້ໃຫຍ່ໃຈດີເຂົາຍົກໃຫ້ນ້ອງແດງຄັບຜົມ. ຈຸດປະສົງເຂົາຄືຈະຊ່ວຍນ້ອງແດງຄັບ. ຂອບຄຸນທຸກຄວາມຫວັງດີ ຂອບຄຸນທຸກຄອມເມັນຄັບຜົມ. ແລະບ່າວລາວກະຄືຢ່າງທີ່ເຫັນນັ້ນແຫຼະ FC ບາງຄົນກະຊິເຂົ້າໃຈເຮົາຢູ່ ແລະ FC ຫຼາຍໆຄົນກະເຂົ້າໃຈວ່າເປັນຫຍັງເຂົາຄືແບບບໍ່ດີຂຶ້ນເລີຍຫັ້ນນະ. ເຂົາຄືບໍ່ດີຂຶ້ນເລີຍ ຊີວິດຂອງເຂົາຍັງຄືເກົ່າ. ໃນເມື່ອເຮົານີ້ກໍຄອຍບອກຄອຍສອນແຕ່ສິ່ງດີໆ ຄອຍໃຫ້ເຂົາປັບປ່ຽນປັບປຸງເຈົ້າຂອງ. ເວົ້າຫຼາຍກໍເຫັນບອກເຂົາເວົ້າ ເຂົາບໍ່ໄດ້ລ້ຽງເຂົາ. ເວົ້າຫຼາຍກໍເຂົາບັດເຂົາຢາກຮ້າຍແລ້ວເຂົາກໍສວນຄືນ ເຫັນບໍ່? ຫງາຍຫຼັງຕຶ້ມ. ເຈົ້າບໍ່ໄດ້ລ້ຽງຂ້ອຍໃຫຍ່ມາເດີ ເຂົາວ່າຫັ້ນນະ. ເຈົ້າຄືເວົ້າເປັນແທ້ຫັ້ນນະ. ແບບນີ້ໄດ໋ ເຂົາເວົ້າແນວນັ້ນ. ເວົ້າເປັນຄືແບບ ຄວາມໝາຍຄືມາສັ່ງສອນເຂົາ ເຈົ້າເປັນໃຜ ເຈົ້າບໍ່ໄດ້ລ້ຽງຂ້ອຍ ນີ້ແຫຼະ ຄວາມໝາຍຂອງເຂົາ ຊິເປັນຈັ່ງຊັ້ນ. ເດັກນ້ອຍໃຫ້ ອັນນີ້ກະທີ່ເຮົາມາມອບເງິນໃຫ້ໃນມື້ນີ້ກະ ເຮົາກະຊິເຂົ້າມາຢູ່ ແຕ່ວ່າຖ້າວ່າຖ່າຍກະຊິຖ່າຍແຕ່ນ້ອງແດງ. ອັນນີ້ຖ່າຍກະຄື ຖ້າແມ່ຮັກນ້ອງເພິ່ນມອບໝາຍພາລະກິດໃຫ້ອີກເດີ ຄັນວ່າບໍ່ມອບໝາຍກະຄືຈົບພີ່ນ້ອງເອີຍ ຈົບ ຕ່າງຄົນຕ່າງຢູ່ບາດນີ້. ບໍ່ຖ່າຍ. ຄອບຄົວນະ ບໍ່ຈຳເປັນລະຊິບໍ່ຖ່າຍ. ຕ່າງຄົນຕ່າງຢູ່ຊະບາດນີ້ ເຂົາກໍໃຫ້ເຂົາຢູ່ໃນວິຖີຊີວິດຂອງເຂົາ ຕາມອັດຕະພາບຂອງເຂົາ. ເວົ້າກັນນີ້ເລີຍ ໃຜຊິດຣາມາກໍຕາມ. ແນ່ນອນ. ແຕ່ບໍ່ມີເຮົາເຂົ້າມາ ເຂົາກໍຍັງຢູ່ໄດ້. ແມ່ນ ຄິດແຄ່ນັ້ນແຫຼະ. ເຂົາເປັນຫຍັງເຂົາຊິຢູ່ຕໍ່ໄປບໍ່ໄດ້? ໃຫ້ຄິດຈັ່ງຊັ້ນຊະ. ບໍ່ມີບ່າວລາວເຂົາກໍຢູ່ໄດ້ ເຂົາບໍ່ຕາຍດອກເນາະ. ໃສເຂົາຊິຢູ່ມາຮອດຄູ່ມື້ນີ້ ກໍຄືຄຳເວົ້າເຂົາຫັ້ນແຫຼະ ເຫັນບໍ່? ເຮົາມາເສືອກຂອງເຂົາ. ເຂົາຊິຢູ່ມາຮອດຄູ່ມື້ນີ້ບໍ່? ກໍຢູ່ໄດ້ຄືເກົ່າເຂົາຫັ້ນແຫຼະ ເພາະແຕ່ວ່າເຂົາຊິບໍ່ໄດ້ສະບາຍຄືຊ່ຳຕອນນີ້. ຊິບໍ່ມີຄົນໃຫ້ຂອງໃຊ້ຂອງກິນ. ເສື້ອໂຄງເສື້ອຜ້າຄືເຮົາເຂົ້າມາຖ່າຍທີແລກເລີຍ ເສື້ອຜ້າ. ເງິນກໍຊິບໍ່ມີຄົນຝາກມາໃຫ້ໃຊ້ແບບນີ້. ເສື້ອຜ້າທີແລກບໍ່ມີ ເຮົາກໍຍັງເອົາເສື້ອຜ້າເຈົ້າຂອງມາໃຫ້. ເປັນປຶກໆແບບນີ້ເດີ. ເງິນກໍຊິບໍ່ມີຜູ້ຫຼັກຜູ້ໃຫຍ່ຝາກມາໃຫ້ແບບນີ້ ຂອງຢູ່ຂອງກິນກໍນັບແຕ່ໝາກພິກ ປາແດກ ແປ້ງນົວ ຫາຊື້ເອງ. ເສື້ອຜ້າໜ້າແພ ທຸກສິ່ງທຸກຢ່າງຈະຕ້ອງດີ້ນລົນເອງບາດນີ້. ບໍ່ມີ ກໍຄືຈະອົດແຄ່ນັ້ນແຫຼະບາດນີ້. ບໍ່ມີກໍອົດ. ເຂົ້າໃຈຢູ່ນ້ອງແດງ ບ່າວລາວເວົ້ານີ້? ເຂົ້າໃຈຢູ່. ອໍ ຫັ້ນແຫຼະ. ເຂົ້າມາທີແລກເນາະ ເສື້ອຜ້າກໍຊຸດດຽວວ່າບໍ່ມີ. ເຂົ້າໃຈ. ເຮົາກໍຍັງລົງທຶນໄປຫາຂົນເສື້ອຜ້າເຈົ້າຂອງ ລົງທຶນເອົາມາໃຫ້. ມີຜູ້ໃຫຍ່ຝາກມາ. ແຕ່ອັນນີ້ບ່າວລາວຊິຖາມຕົງໆເດີ ນ້ອງແດງເຂົ້າໃຈຄວາມລາວເບິດແມ່ນບໍ່? ເຂົ້າໃຈເບິດແມ່ນບໍ່? ໂດຍ. ແລະແປໄດ້ບໍ່? ແປໄດ້ບໍ່? ຊິເປີດຄລິບສຽງໃຫ້ຟັງ ແລ້ວໃຫ້ນ້ອງແປລອງເບິ່ງເດີ ເດີ ຊິໃຫ້ແປໃຫ້ເບິ່ງເດີ ໃຫ້ແປໃຫ້ບ່າວລາວຟັງເດີວ່າ ເອື້ອຍພອນວິໄລເຈົ້ານະເວົ້າບ່າວລາວແນວໃດເດີ. ຊິໃຫ້ເຈົ້າແປ ໃຫ້ເຈົ້າແປເປັນພາສາລາວ ບາດນີ້ເພິ່ນເວົ້າພາສາລາວເທິງຫັ້ນນະ ດຽວຊິໃຫ້ເຈົ້າແປໃຫ້ຟັງ ໃຫ້ FC. ຂ້ອຍຢາກຮູ້ເນາະ ຂ້ອຍແປບໍ່ອອກບໍ່? ຂ້ອຍຢາກຮູ້ ຂ້ອຍແປບໍ່ອອກ. ແຕ່ພໍ່ເຈ້ບໍ່ຮັບຜິດຊອບບໍ່ ເຂົາລັກເອົາໄມ້ປາຍເຂົາກະ ໂອ້ຍ ລະ ຮາໂລ ຕາມລັບ ມັນມີຢູ່ ມັນຕອນທາງອັນໂຕກະຈິດນີ້ ຄືລັກເອົາໄມ້ປາຍເຂົາກະອົດກະ ໂອ້ຍ ກິນເດີກເດີ ດົງຍັງກະໄປເອດ ລະຄືຕານເຕເດ້ ເນົາ ອອນໄມ້ປາຍກັນໄກກະ ຮະ ຕານເຕນເຕົາໄປເທົ່າໃດ ໂຍກເຕົາອະ ກະລະໄມ່ອອດຊ່ຳໃດກະດີ ຕິນໄມ່ຢາບໍ່ ມາແຈບໃຫ້ປືດບໍ່ ຮະ ກະລະເວົ້າເກີດກະ. ນະ ຮູ້ບໍ່? ຮູ້. ເວົ້າໃຫ້ບ່າວລາວບໍ່? ເວົ້າວ່າແນວໃດ? ເວົ້າດູຫາ ເວົ້າຄວາມລາວດູ ແປລາວດູຫາ ເວົ້າດູນ້ອງແດງ ເວົ້າວ່າຈັ່ງໃດ? ເອື້ອຍເຈົ້າເວົ້າວ່າຈັ່ງໃດ? ເວົ້າດູ ເລົ່າດູໃຫ້ເປັນຕອນໆ ເປັນສາກໄປວ່າ ໃຫ້ເວົ້າແນວນີ້ວ່າ ລາວເວົ້າໃຫ້ເຈົ້າແບບນີ້ເດີວ່າຊີ້ ແນວນີ້ ແນວນີ້ ແນວນີ້ວ່າຊີ້ ເວົ້າດູຫາ ແປເປັນລາວອອກມາ ເວົ້າ. ນ້ອງເພິ່ນຊິເວົ້າຢູ່ ເວົ້າໄວໆເດ້ ເວົ້າແລ້ວກໍຊິໃຫ້ເງິນນີ້ ເວົ້າໃຫ້ FC ຜູ້ໃຫຍ່ເພິ່ນຮູ້ນຳດູຫະ ຊິໄດ້ເງິນ 2 ລ້ານ ຊິໄດ້ເງິນ 2 ລ້ານ 2 ລ້ານ 4 ແສນພຸ້ນແຫຼະເຮີ້ຍ. ປາດໂທ້ ຄັ້ງແລກ ໄດ້ຮັບເງິນກ້ອນໃຫຍ່ ຄັ້ງແລກຊິໄດ້ຮັບເງິນກ້ອນໃຫຍ່. ເວົ້າເບິ່ງດູຫະ ນ້ອງແດງ ກ້າບໍ່ກ້າເວົ້າບໍ່? ກ່ອນຊິໄດ້ຮັບເງິນກ້ອນໃຫຍ່ນີ້ ລອງເວົ້າເບິ່ງດູ. ບໍ່ເວົ້າອີກແຫຼະ ເອື້ອຍນ້ອງເຂົາແຫຼະ ເຂົາບໍ່ເວົ້າ. ອີກຢ່າງໜຶ່ງ ນ້ອງແດງນີ້ອາດຈະຢ້ານເອື້ອຍຮ້າຍ ຢ້ານເອື້ອຍຮ້າຍ ບໍ່ເວົ້າແລ້ວ ບ່າວລາວຊິສະເຫຼີຍບາດນີ້. ເພິ່ນເວົ້າວ່າ ຕາຍກໍຊິບໍ່ໄປເຜົາ ແມ່ນບໍ່? ໂດຍ. ແລະເຈົ້າກໍບໍ່ໄດ້ລ້ຽງຂ້ອຍໃຫຍ່ມາ ແມ່ນບໍ່? ແມ່ນ. ຄືເວົ້າເປັນແທ້ ເຮືອນນີ້ກໍຢາກໄດ້ກໍມາເອົາໄປໂລດ ແມ່ນບໍ່? ແມ່ນ. ເພິ່ນເວົ້າແບບນີ້. ດຣາມາ ພີ່ນ້ອງເອີຍ ແບບ ໂອ້ ບໍ່ຄິດວ່າຊິເຈີກັບເຈົ້າຂອງ. ເຮົາຄອຍພະຍາຍາມແບບ ແນວໃດ ທຳດີມານຳຕະຫຼອດຫັ້ນແຫຼະ. ເຂົ້າຂ້າງເຂົາ ຄອຍພະຍາຍາມເຂົ້າຂ້າງເຂົາ ທຳດີກັບເຂົາ ບໍ່ຖືສາເຂົາ ບໍ່ຖືສາເຂົາ. ເຂົາເປັນຄົນແບບນີ້ ຄັນວ່າ ບາດນີ້ເຂົາ ເຂົາເປັນຄົນແບບນີ້ ໜັກ ເຈີກັບເຈົ້າຂອງອີ່ຫຼີ ບາດນີ້ເຂົາເປັນຄົນແບບນີ້ ແບບອີ່ຫຼີ ແບບຄັກ. ໂອ້ຍ ເຈີກັບເຈົ້າຂອງ. ເຮີ້ຍ ເຊື່ອງໄວ້ກ່ອນ ໝູ່ມາຊ້ຳອັນນີ້ ໝໍນີ້ເດ້ ຊິເຮັດນຳຈັກໜ້ອຍ ໝູ່ນ້ອງແດງ. ໃຜຮ້ອງໃສ່ໃຜຫ້ອງໃດນີ້? ແມ່ເຖົ້າບໍ່? ແມ່ເຖົ້າບໍ່? ມານັ່ງເບິ່ງ ໜຶ່ງ ສອງ ອ້າວ ບໍ່ເອົາຫຼາຍ ຊິເອົາໃຫ້ຊະ ພີ່ນ້ອງເອີຍ. ຜູ້ໄປນັ່ງ ຮະ? ໃຫ້ເຂົາໄປນັ່ງນຳບໍ່? ເອີ. ນີ້ນັ່ງລົງ ນັ່ງລົງ ຊິເອົາເງິນ ນັ່ງຫັນໜ້າໃສ່ພຸ້ນຕິ. ບໍ່ໃຫ້ ຊິໃຫ້ໄປນັ່ງນຳ ບັດຊິນັ່ງຫັນຫຼັງໃສ່ບາດ. ໂອ້ ເອົາບໍ່ນ້ຳຫອມ ຊິໃຫ້ນ້ຳຫອມໄປສີດ. ເອົາໄດ໋ ສີດບໍ່ນ້ຳຫອມ? ບໍ່ອາບນ້ຳ ຢ່າໄປເສບນ້ຳຫອມມັນນີ້ກໍດີ. ຈັບ ນົບມືກ່ອນ ນົບມືເອົາ. ເອີ ເອົາຈັບ ນົບມືໃໝ່ດູຫະ ນົບມືໃໝ່. ມືກໍຍັງແຂງຢູ່ ຈັບ ຈັບ ຈັບແລ້ວຫຼຽວເບິ່ງພຸ້ນ ຫຼຽວ ຫຼຽວ ຜູ້ຫຼຽວເບິ່ງກ້ອງ. ໄດ້ລະ ພໍ ຄືບໍ່ເບິ່ງຜືໆອອກແດ່ບໍ່ ໃຫ້ມັນໃຫຍ່ໆ ເອົາແບບເປັນຫວີ ເປັນຫວີນະ ເຮັດເປັນຢູ່. ເອົາໃສ່ຖົງ ເກັບ ເອີ ເກັບໄວ້ດີໆ. ຢ້ານເອື້ອຍເຫັນບໍ່? ເອີ ຈະໃຫ້ມັນສວດອອກມາຕິ. ເຮັດພົ້ນຜູ້ບຸ ເອີ ພວກກໍເຫັນຄືເກົ່າແລ້ວ ຜູ້ວ່າກະເປົາບັກຕຶງໆໜຶ່ງ ພົ້ນຜູ້ບຸຢູ່. ບໍ່ແມ່ນມັນສຸດເທົ່ານີ້ບໍ່ ກະເປົານະ? ກະເປົາມັນຕື້ນບໍ່? ໄປເຫ່ຍຊັ້ນບໍ່ແຮງອີກ. ເອົາໄປຊື້ ຊື້ເປັດຊື້ໄກ່ ເອີ ຊື້ໄກ່ໃຫ້ມາລ້ຽງ ເປັດໄກ່. ເອົາເສື້ອບັກກຶກ ມັນຄືເປັນແນວນັ້ນ? ເສື້ອຂາດເລີຍ ມັນຈະເປັນແນວໃດ? ບໍ່ໄດ້ ມັນຄືເປັນແນວນັ້ນ? ມັນແຫກ ມັນແຫກເອງມັນ. ໂດຍ. ມັນຮ້ອນ ມັນຮ້ອນ ເນາະ ມັນຮ້ອນ ຮ້ອນແລ້ວມັນແຫກຂ້າງຫຼັງໂລດ. ໄປຫາໝໍນັ້ນ ໄປຖິ້ມຂະຫຍະ. ອັນນີ້ຄືຂອງແມ່ນ້ອງເດີ ຂອງແມ່ນ້ອງແດງເດີ ທີ່ເພິ່ນຮັກເພິ່ນແພງ ເພິ່ນເມດຕານ້ອງແດງຫັ້ນແຫຼະ. ຈື່ໄດ້ຕິ ທີ່ເພິ່ນເຄີຍຝາກເງິນຝາກຫຍັງມາໃຫ້ນະ ແມ່ນບໍ່? ໂດຍ. ບາດນີ້ຕໍ່ໄປກໍ ຊ່ວຍເຫຼືອເຈົ້າຂອງ ຊ່ວຍເຫຼືອເຈົ້າຂອງເດີ ບາດນີ້ເດີ ຊ່ວຍເຫຼືອເຈົ້າຂອງເດີ ເບິ່ງແຍງເຈົ້າຂອງ ດູແລເຈົ້າຂອງ. ເງິນກໍໃຫ້ປະຢັດໃຊ້ເດີ ບໍ່ໄດ້ໄດ້ຄືເກົ່າແລ້ວ ບໍ່ໄດ້ໄດ້ຄືເກົ່າແລ້ວບາດນີ້. ຂອງຢູ່ຂອງກິນກໍບໍ່ໄດ້ໄດ້ຄືເກົ່າແລ້ວ. ຮູ້ຢູ່ເງິນນະ ຮູ້ຢູ່. ເຂົ້າໃຈຢູ່ບໍ່? ເງິນ 2 ລ້ານ 4 ໃດ ໃຊ້ໃຫ້ມັນເປັນໃດ. ເຈົ້າຊິໃຊ້ແບບຟຸມເຟືອຍຄືເກົ່າບໍ່ໄດ້ແລ້ວ. ໃຊ້ບໍ່ໄດ້ໄດ໋ ໃຊ້ຟຸມເຟືອຍຄືເກົ່າ. ບໍ່ມີໃຜມາໃຫ້ອີກແລ້ວເດີ ຕ້ອງບອກໄວ້ແບບນີ້ໂລດ. ບໍ່ມີຄົນມາໃຫ້ແລ້ວ. ແຕ່ບ່າວລາວກໍບໍ່ໄດ້ຄ່ອຍເຂົ້າມາຫາແລ້ວບາດນີ້ ເດີ. ຖ້າບໍ່ມີຫຍັງກໍຄືຊິບໍ່ມາຖ່າຍແລ້ວ. ຄັນບໍ່ມີກໍບໍ່ໄດ້ມາຖ່າຍ ກໍມາອັບເດດ ບໍ່ໄດ້ຄືເກົ່າແລ້ວ ເພາະວ່າມັນມີບັນຫາກັນແລ້ວເດ້. ທຸກສິ່ງທຸກຢ່າງກໍບໍ່ຄືເກົ່າ. ເສຍຄວາມຮູ້ສຶກເຮົາແຫຼະ. ແຕ່ກໍຄືກັບນ້ອງແດງນ້ອງກືກນີ້ ບ່າວລາວບໍ່ໄດ້ມີອະຄະຕິຫຍັງເດີ. ໂດຍ. ຍັງຄືເກົ່າເດີ. ອັນນີ້ວ່າຕົງໆເດີພີ່ນ້ອງເອີຍ ກັບພວກນີ້ນະ ມັນບໍ່ມີຫຍັງດອກ. ແຕ່ວ່າເຊື່ອເຂົາມາ ແຕ່ເຂົາຢູ່ນຳກັນ ບາງທີມັນກໍບໍ່ແມ່ນເດີ ອັນນີ້ເດີ ມັນຫຼາຍປະເດັນເດີ. ໜຶ່ງ ນ້ຳມັນກໍແພງ, ສອງ ມັນກໍບໍ່ຄ່ອຍມີງານທາງນີ້ແລ້ວເນາະ, ມັນບໍ່ມີການຊ່ວຍເຫຼືອທາງນີ້ແລ້ວ. ເຮົາຖ່າຍໃຜໄປ ມັນກໍແບບບໍ່ມີຜູ້ຫຼັກຜູ້ໃຫຍ່ເຂົ້າຫັ້ນນະ. ທີ່ຈິງເຮົາມີຢູ່ຄົນທຸກຄົນຍາກນະ ແຕ່ບໍ່ມີຜູ້ຫຼັກຜູ້ໃຫຍ່ຍື່ນໄມ້ຍື່ນມືຊ່ວຍເຫຼືອເຂົ້າມາແລ້ວ ມັນກໍບໍ່ຄຸ້ມຄ່າ ເຮົາມາ ເຮົາເດີນທາງໄກ. ນ້ຳມັນກໍເທົ່າໃດກໍ ນ້ຳມັນແພງໃດ໋ ລິດລະ 51 ພັນນະ. ເປັນເງິນບາດ ຖ້າໄລ່ເປັນເງິນບາດກໍ 75 ບາດແຫຼະ. 75 ບໍ່? 75 ບາດຕໍ່ລິດແຫຼະເດີ ນ້ຳມັນລົດໃຫຍ່ນະ. ມັນກໍເລີຍຢາກຍອມແຫຼະ ບ່າວລາວກໍດີຢາກຍອມ ພີ່ນ້ອງເອີຍເນາະ. ຄັນວ່າຖ່າຍໄປ ເຮົາກໍບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊັບພອດສະໜັບສະໜູນ ຄົນເບິ່ງຄົນຊົມບໍ່ຄ່ອຍຫຼາຍໃນນີ້ນະ ຍອດວິວບໍ່ດີໃນນີ້ ໄປບໍ່ລອດນະ ໄປບໍ່ລອດ ຕຽມປິວຢ່າງດຽວ. ຊ່ອງ ທີ່ມາໄດ້ຫຼັກໆ ແບບເດືອນລະ 100 ນີ້ກໍບໍ່ລອດ. ເດືອນລະ 100 ຫຼຽນ 200 ຫຼຽນນີ້ ບໍ່ລອດ. ບໍ່ພໍຮອດຄ່ານ້ຳມັນ. ຄ່ານ້ຳມັນນີ້ປະມານທິດໜຶ່ງກໍ 2 ລ້ານເລີຍ. ຮອດຢູ່ບໍ່ ຫຼືວ່າມັນຮອດ ບໍ່ໄດ້ພໍໄດ້ທິດໜຶ່ງ 2 ລ້ານນະ. ປະມານທິດລະ 3 ລ້ານພຸ້ນເດີ ນ້ຳມັນຕອນນີ້ເດີ. ເຮົາຊິເຕີມນ້ຳມັນຕອນນີ້ນະ ທິດໜຶ່ງນີ້ຊິລົງທຶນຢູ່ 3 ລ້ານກີບ ເຕີມນ້ຳມັນຢ່າງດຽວ. 3 ລ້ານກໍເປັນເງິນບາດກໍເທົ່າໃດ? 3 ລ້ານເປັນເງິນບາດກໍ 4,500 ອາທິດລະ 4,500 ນະ ຈະຊິໄຫວບໍ່ເຕີມນ້ຳມັນນະ 4,500 ບາດນະ 4,500 ບາດ ຫຼືໄລ່ໄປ 5,000 ບາດເລີຍແບບນີ້ນະ ຈະຊິໄຫວບໍ່? ບໍ່ມີໃຜໄຫວ ເພາະວ່ານ້ຳມັນມັນແພງ ຍັງວ່າຢູ່ລາວ ນອກຈາກຄົນມີເງິນນີ້ ຄັນຄົນມີເງິນແລ້ວບໍ່ມີ ບໍ່ມີພາລະຫຍັງແຫຼະ ໄດ້ ຄືເຮົານີ້ບໍ່ໄຫວດອກພີ່ນ້ອງເອີຍ. ລູກ ສົ່ງລູກຮຽນກໍສອງຄົນ. ຕໍ່ໄປນີ້ບາງທີນີ້ກໍໜ້າຊິໄດ້ຂີ່ລົດຈັກຫັ້ນແຫຼະ ຖ້າວ່າວັນທຳມະດາ ວັນເສົາອາທິດນະ ຖ້າໄດ້ອອກມາຖ່າຍເນາະ ແຕ່ວັນ ທຳມະດານີ້ ວັນນັ້ນລູກ ຂີ່ລົດຈັກບໍ່ໄດ້ ເຂົ້າໂຮງຮຽນນີ້ຕ້ອງໄດ້ຂີ່ລົດໃຫຍ່ຫັ້ນແຫຼະ. ຊິແມ່ນແລ້ວກໍຕ້ອງໄດ້ບືນ ເພາະວ່າລູກສອງຄົນໄດ້ມາສົ່ງຢູ່ໂຮງຮຽນ ຄັນຊິເອົາລົດຈັກມາກໍບໍ່ໄດ້. ແມ່ນ ອ່ະ ນົບມືຂຶ້ນ ຂອບຄຸນແມ່ຮັກເພິ່ນ ນົບມືຂຶ້ນ ຊິພາເວົ້ານີ້ ດຽວເບິ່ງກ້ອງ ຂອບຄຸນ ຂອບຄຸນ ແມ່ຮັກ ແມ່ຮັກ ທີ່ຝາກເງິນມາ ແມ່ຮັກຝາກເງິນມາ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ໃຫ້ຈະເລີນຈະເລີນເດີ ຈະເລີນເດີ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ເຂົ້າແລງ ເຂົ້າມື້ແລງ ໂດຍ ຊື້ເລກກໍໃຫ້ລວຍ ຊື້ຫວຍກໍໃຫ້ຖືກ ຊື້ເລກໃຫ້ຖືກເດີ ຕາມນັ້ນແຫຼະ ສາທຸເນາະ. ອ່ະ ສະບາຍດີກ່ອນບັດນີ້ ສະບາຍດີໂລດ ມັນຍືດມັນຍາວແຫຼະເນາະ ເນາະ ອ່ະ ໂອເຄ ໄປບັດນີ້ນ້ອງແດງ ໄປ ໂອເຄ ພີ່ນ້ອງເອີຍ ກໍຖືວ່າສຳເລັດ ເສັດສິ້ນພາລະກິດເຮົາເນາະ. ໂອ້ ເໝັນຍ່ຽວເດ້ ເອົາມາຍ່ຽວໄວ້ໃນຕົ້ນນີ້ບໍ່ໄຫວດອກ ຍັງອອກໜີຈາກຕົ້ນຂາມນີ້ກ່ອນ. ສຳເລັດເສັດສິ້ນພາລະກິດເນາະ ທີ່ວ່າມອບໝາຍໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍເນາະ ສົ່ງຕໍ່ສະພານບຸນເນາະ ຮອດເຖິງມື ເຖິງໄມ້ເຖິງມືນ້ອງເພິ່ນເປັນທີ່ຮຽບຮ້ອຍເດີພີ່ນ້ອງເດີເນາະ. ຕໍ່ໄປກະໃຫ້ນ້ອງເພິ່ນຊ່ອຍເຫຼືອເຈົ້າຂອງເນາະ ຊ່ອຍເຫຼືອເຈົ້າຂອງ ດູແລເຈົ້າຂອງຫັ້ນແຫຼະ ເພາະເຮົາກະທຳດີທີ່ສຸດແລ້ວ ມີແຕ່ສິ່ງດີໆທີ່ເຮົາມອບໃຫ້ເຂົາ ແລ້ວກໍແນະນຳເຂົາເນາະ ແຕ່ວ່າເຂົາກະແນວໃດ ເຮັດບໍ່ໄດ້ ເຮັດບໍ່ໄດ້ວ່າຊັ້ນຊະ ຕາມນັ້ນແຫຼະພີ່ນ້ອງເອີຍ ຮ້າຍເຈົ້າຊ້ຳ.